ໃສ ໃສ ເບິ່ງດູ ຈັ່ງໃດ ຄົບກັນວັນນີ້ ເລີ່ມຄົບກັນ ເລີ່ມຄົບກັນແລ້ວ ວັນທີ 6 ເດືອນ 6 2023 ນີ້ ໂອ້ຍ ເຮົາບໍ່ຮູ້ວ່າແມ່ນກະແຈ ເອີ້ນເຮັດຫຍັງພີ່ນ້ອງ ເຮົາກໍຮູ້ຄວາມໝາຍ ນີ້ ນີ້ ໂອ້ ຕ່າງປະເທດ ວ້າ ຕຸ້ຍ ຄວາມຮັກມຶງກໍຄວນຊິໃສ່ກະແຈ. ໂອ້ ຫາກກູຮູ້ຄວາມໝາຍເສື້ອວ່າເວົ້າເຮັດໄດ໋. ແມ່ນແຫຼະ. ເວີຍ ຮະ ໃສ ໃສເບິ່ງ ໂອ້ ຫົວໃຈໃສ່ ນີ້ພີ່ນ້ອງເອີຍ ໃຜມີຄວາມຮັກຕ້ອງແບບນີ້ເດີ ຕິດຕາມ. ໂອ້ ຄືວ່າໃສ່ແໜ້ນແທ້ອັນນີ້ ມີຊື່ມີຫຍັງອີກ ມີມື້ຄົບກັນອີກ. ນີ້ຈະໄດ້ກໍເຂົາຈະວ່າເຮົາເປັນບ້າແລ້ວ ເຂົາ ຊິວ່າຫຍັງ ເຮົາບໍ່ເຄີຍເຫັນເດ້ ບ້ານເຮົາຊິເຄີຍມີນະນີ້ ເຕັມແຕ່ກະແຈໄປເບິດເລີຍ. ເອົາເສື້ອ ຈັ່ງໃດນີ້ ອັນນີ້ເບື້ອງນີ້ຄືຫຼາຍແທ້. ຫຼາຍຄູ່. ຄັນວ່າເລີກກັນນີ້ ຄັນວ່າເລີກກັນນີ້ເຮັດຈັ່ງໃດ? ຮະ ຈັ່ງໃດ? ໂອ້ ໃຫ້ກູມາງຄວາມຮັກເຂົາ ໃຫ້ກູມາງຄວາມຮັກເຂົາບໍ່? ໂອ້ ໂອ້ ໂອ້ຍ ຕົວນີ້ແຮງຄັກລຸງ. ວ່າຢູ່ນີ້ແຕ່ດົນເຮົາກໍເຄີຍເຫັນແນວນີ້. ຮະ ຕົວນີ້ແຮງຄັກ. ໃສ່ ຄືກະເປົາເງິນເລີຍ. ໂອ້ ຄັກໆໆ ຊິລົງໄປລຸ່ມພີ່ນ້ອງ ຊິລົງໄປລຸ່ມ ໄປ. ໂອ້ ລົມເດີ ໂອ້ ສະໄລລົງເລີຍແລ້ວເນາະ. ເຮັດແລ້ວໄໝ? ຄ່ອຍເດີ. ລອງດູຕຸ້ຍ ຄ່ອຍໄດ໋ ຈັບເດ້. ເອົາເຮັດ ໂອ້ ຮ່າງກາຍອົບອຸ່ນພີ່ນ້ອງເອີຍ ຍ່າງແລ້ວກໍເມື່ອຍ. ໄປ ໄປ ຫາທາງລົງ ຫາທາງລົງ. ສ່ຳຊີວິດໃນໜັງເລີຍ. ເບິ່ງຢູ່ໃນຫັ້ນ ປ້າ ຄວາມງາມ. ເຮົາເຂົ້າໄປຍ່າງຫຼິ້ນຢູ່ໃນເນາະ ພີ່ນ້ອງເນາະ ເຂົ້າໄປເລາະຍ່າງຢູ່ໃນ ຊິຄັກຂະໜາດໃດ ຄັນເຂົ້າແບບສາຍລຸຍປ່າລຸຍພູ. ອໍ ຢູ່ບ່ອນກ້ອງຂົວກໍໄຫຼເນາະ ນ້ຳເນາະ. ນີ້ນົກເປັດ ເອົາເບິ່ງນະ ເປັດ ຕົວເປັດ. ໂອ້ ບໍ່ໜາວບໍ່? ວ້າ ເຮົາບໍ່ເຫັນເດ້ກີ້ນີ້. ໂອ້ ບ່ອນນີ້ເນາະ ບ່ອນປາຫາຍໃຈເນາະ. ອໍ ເບິ່ງອາຍນ້ຳຂຶ້ນ. ເອົາ ກໍລົງໄປຫັ້ນລະບໍ່? ນີ້ ອໍ ເບິ່ງອັນນີ້ ຊອກທາງລົງພີ່ນ້ອງເອີຍ. ເດ້ໆໆ ໂອ້ ເຂົາເຈົ້າກໍລົງນີ້ ເດ້ໆໆໆ. ລົງ ກໍໄດ້ລົງເລີຍ. ນີ້ເຂົາເຈົ້າກໍລົງຫົນທາງໄປນີ້. ເຂົາຈະໜັກໄປເລີຍ ຈະລຸກນີ້ ເນາະ ປຽກລ້າມັນ ຢ້ານມັນຫຼຸບຕິເນາະ. ອາບນ້ຳລ້າເດ້ ແຕ່ວ່າຊິຖ່າຍຊື່ໆ ພີ່ນ້ອງບໍ່ໄປລະ ຢ້ານມັນຫຼຸບ. ເຮົາຕ້ອງໄປບ່ອນທີ່ມັນບໍ່ນະພຸ້ນ. ໂອ້ ປາມັນກໍມາຫາຍໃຈຢູ່ນີ້ເນາະ ມາໃສ່ເບັດໃສ່ຫຍັງຢູ່ນີ້ນະ. ແມ່ນແຫຼະ ແມ່ນແຫຼະ ຄັກແທ້ນີ້. ໄປໆໆ ພຸ້ນໄປເບັນລົງທາງນະພຸ້ນ ເບັນຂ້າມໄປຟາກນັ້ນພີ່ນ້ອງ ຊິໄປຍ່າງເບິ່ງເດັກນ້ອຍຫຼິ້ນຕະຫຼຸດຢູ່ພຸ້ນ. ນັກທ່ອງທ່ຽວເດ້ ນັກທ່ອງທ່ຽວມາທ່ຽວ ເຂົ້າມາທ່ຽວຣັດເຊຍ ມາຊົມອາກາດໜາວໆ ທະເລສາບ. ລີໜາວອະຫັ້ນ. ດຽວຊິຖ່າຍຮູບໃຫ້ ດຽວຊິຖ່າຍຮູບ. ພັກໜາວ ພັກໜາວ. ເອົາ ພີ່ນ້ອງເອີຍ ຊອກຫາທາງລົງ ຢາກໄປທະເລນະພີ່ນ້ອງ ຢາກໄປເບິ່ງນ້ຳ ຊິເປັນຈັ່ງໃດ. ໄປ ຍ່າງ ຍ່າງ. ປ້າ ເບິ່ງເຮືອນຊານບ້ານຊ່ອງຂຶ້ນພີ່ນ້ອງເອີຍ. ນີ້ເດ້ຄົນຣັດເຊຍພີ່ນ້ອງເອີຍ. ບ້ານເຂົາເຈົ້າກໍແມ່ນປົກຄຸມດ້ວຍແຕ່ຫິມະເລີຍພີ່ນ້ອງເອີຍ. ຫຼັງຄາ ປະຕູບ້ານ ແບບຄືໃນໜັງເລີຍເດີພີ່ນ້ອງເອີຍ. ແບບຄືໃນໜັງຍຸກສົງຄາມເລີຍ ແມ່ນບໍ່? ເດີ ຕື່ນເດີ ແບບຄື ນໃນໜັງແຕ່ກີ້ເລີຍເນາະ. ເຮືອນຊານເພິ່ນຢູ່ປົກກະຕິເດີນີ້ພີ່ນ້ອງເອີຍ. ໄປ ລົງແລ້ວແມ ລົງແລ້ວແມ ສະໄລລົງແລ້ວແມ ລົງແລ້ວແມ. ເຫັນທາງລົງລະ. ປ້າ ຖ້າຜູ້ໃດມັກຜະຈົນໄພນີ້ຄັກແທ້. ຕັ້ງແຄມເນາະ ຕັ້ງແຄມ ເບຍມາເຢັນ. ໄປໆ ລົງໄປເບິ່ງດູ ເປັນຈັ່ງໃດທະເລສາບຫັ້ນ. ຍ່ຽວກໍໄດ້ ຍ່ຽວກໍໄດ້ ຢູ່ປ່າຊີ້ນະ. ເບິ່ງໄດ໋ ຍ່ຽວອອກບໍ່ລະ? ຍ່ຽວໄດ້ໄໝ? ຢູ່ນີ້ຫວາ? ໄປຮີມເນາະ ເຫັນບໍ່ຫັ້ນນະ? ຫັ້ນເດ້ ທາງໜ້າຫັ້ນເດ້. ນີ້ແຫຼະ ເຂົາເຈົ້າຕູດຢູ່ມື້ກີ້ນີ້. ໂອ້ ເຂົາເຈົ້າໜີແຫຼະ. ໄປໆ ນີ້ມັນເຂົາປັດທາງໜ້າ ບໍ່ລົ້ມຕິ? ປ້າ ນ້ຳເດ້ນີ້ພີ່ນ້ອງ ນ້ຳເດີນີ້ເດີ ກາງນ້ຳນີ້ນະ. ອັນນັ້ນມຶງດູ ເສືອ ເອົາໄມ້ມານະ ເອົາໄມ້ມານະ ໄມ້ມາຈໍບບັກນ້ຳດູ. ໂອ້ ຄືຊິບໍ່ລົ້ມດອກພີ່ນ້ອງເອີຍ ມີຮອດຮອຍລົດມາ. ໂອ້ ກາງນ້ຳເລີຍອັນນີ້. ອາກາດບ້ານເພິ່ນ ມີຮອດລົດມາພີ່ນ້ອງເອີຍ. ຊ້ຳເຮົານີ້ຊິໄປຍ່າງໃຫ້ມັນລົ້ມ ມັນຄືຊິບໍ່ມີທາງລະ. ຊິໄປເບິ່ງບ່ອນເຂົາເຈົ້າອະນາໄມ ຊິເຫັນນ້ຳບໍ່? ກາງແມ່ນ້ຳ. ເຂົາເຈົ້າຈົນໄດ້ໃຊ້ສະຫວ່ານພຸ້ນຂອດນະ. ເດ້ໆໆ ເຫັນບໍ່ ຄົນລົງມາເດ້. ປານວ່າມາບໍ່ໄດ້ ເມືອນີ້ເລີຍ ເມືອເລີຍ ຊິໄປໂຄ້ງໄກຫຍັງ? ວ້າວ ໜາວບາດນີ້. ໄປໆ ເກັບຫຍັງ? ອອກກຳລັງກາຍດູ. ຂຶ້ນນັ້ນເລີຍ ຂຶ້ນໄປ ຂຶ້ນໄປ ໄປ. ວ້າ ໂອ້ ຂອດເບິ່ງດູ ມາເຢັນມືຂະໜາດເລີຍ. ໜາວເຫຼືອເກີນພີ່ນ້ອງເອີຍ. ວ່າຊິໄປຖ່າຍຢູ່ອັນທະເລ ອັນບ່ອນນ້ຳຫັ້ນນະພີ່ນ້ອງ ຖ່າຍດົນບໍ່ໄດ້ ເອົາມືອອກຂອງເສື້ອດົນບໍ່ໄດ້ເລີຍ. ຈາກໜ້າແຫຼ້ໆດຳໆຈົນແດງ. ສີ່ຄົນພີ່ນ້ອງເອີຍ ມາກັນສີ່ຄົນ. ມ່ວນປ່າມ່ວນພູ ຄັກພີ່ນ້ອງເອີຍ. ມັນກໍເປັນອີກສະຖານທີ່ທ່ອງທ່ຽວຂອງເຂົາເຈົ້າເມືອງນີ້ພີ່ນ້ອງເອີຍ. ສີ່ຄົນນຳກັນ ໃຜກໍຍອມລະ ອາກາດໜາວນີ້ຍອມບໍ່ໄຫວຈັກຄົນ. ເອົາ ພີ່ນ້ອງເອີຍ ກຳລັງຊິເມືອພີ່ນ້ອງ ໜາວເຫຼືອເກີນ ໜາວເຫຼືອເກີນ. ກວດ -14 ອົງສານີ້ ຄືວ່າໜາວແທ້ໜາວວະ. ເນາະ ພີ່ນ້ອງເອີຍ ຄລິບມື້ນີ້ກໍຖືວ່າບໍ່ລະອຽດປານໃດພີ່ນ້ອງເອີຍ ວ່າຊິພາໄປເບິ່ງນ້ຳຄັກໆ. ໃຈແທ້ກໍວ່າຢ້ານມີແບບມີຄົນມາຂີ່ລົດນະ ຂີ່ສະກີ ເຮົາຢາກມາຖ່າຍໃຫ້ພີ່ນ້ອງເບິ່ງ ແຕ່ສຸດທ້າຍມັນໜາວໂພດພີ່ນ້ອງເອີຍ ມັນບໍ່ໄຫວອີ່ຫຼີ. ຂະໜາດມາບໍ່ຮອດຊົ່ວໂມງ 2 ຊົ່ວໂມງເທົ່ານີ້ ກຳລັງຊິກັບພີ່ນ້ອງເອີຍ. ເອົາ ຂອບໃຈພີ່ນ້ອງທີ່ຕິດຕາມເດີ ຄລິບຊີວິດຢູ່ຣັດເຊຍພີ່ນ້ອງເອີຍ ຕອນພັກໂຮງຮຽນ ວັນເສົາວັນອາທິດ ແລ້ວກໍມາຍ່າງຖ່າຍຄລິບ ພໍໄດ້ມີຄລິບໄປຝາກພີ່ນ້ອງທາງບ້ານໄດ້ເຫັນ. ຄົນກໍມາຢູ່ວ່ານີ້ ເຂົາເຈົ້າກໍມາທ່ຽວແບບ ບາງຄົນມາຕຶກປາຕຶກຫຍັງໃດ. ໂອ້ ໜາວຄັກພີ່ນ້ອງເອີຍ. ຄລິບມື້ນີ້ກໍວ່າຊິພາໄປເບິ່ງແມ່ນ້ຳພີ່ນ້ອງ ແບບມັນເປັນນ້ຳແຂງນະ ແລ້ວຄິດວ່າຊິມີອັນເພິ່ນຂີ່ສະກີຫຍັງກໍ ວ່າຊິພາເບິ່ງເດັກນ້ອຍຂີ່ສະໄລ ແຕ່ໜາວເຫຼືອເກີນພີ່ນ້ອງເອີຍ. ໄວ້ເຈີກັນມື້ໜ້າເດີ ແບບມື້ໃດອາກາດທີ່ແບບມັນພໍດີພໍດີກ່ອນ. ມື້ນີ້ກໍວ່າ 14 ອົງສາ ກໍມາວ່າຊິບໍ່ໜາວຫຼາຍ ກໍໜາວແຮງພີ່ນ້ອງເອີຍ. ໂອ້. ພິ່ນກໍມາໄດ້ ເຫັນບໍ່? ເພິ່ນມາຊອກເອົາປູເອົາປາພີ່ນ້ອງ ເພິ່ນມາກາງເຕັນ ເພື່ອກໍຫາປາ. ໄປ ເສືອ ເມືອ ໜາວ.